ບັນຍາກາດທາງເຂົ້າງານພີ່ນ້ອງ ຄົນກຳລັງຫຼັ່ງໄຫຼກັນມາຕອນນີ້. ໃນງານກໍມີບູດວາງສະແດງສິນຄ້າ ນີ້ຄືອະນຸສາວະລີທ່ານສຸພານຸວົງ ປະຊາຊົນລາວທົ່ວປະເທດ ເຮືອຈຳລອງຂອງສະເດັດເຈົ້າສຸພານຸວົງ. ຄັນເຮົາບໍ່ລົບລ້າງອຳນາດການປົກຄອງ ກໍລົບລ້າງ ໂອ້ ຄັກໆໆ ເປັນຕາແຊບເລີຍນີ້ ຂາຍໝ່ຳເນາະ. ສະບາຍດີ ມາທ່ຽວກັບສອນອອນທົວ ພາທ່ຽວຕະຫຼາດເບິ່ງທຳ ສະບາຍດີພີ່ນ້ອງເບິດທຸກຜູ້ທຸກຄົນ ຕອນນີ້ບ່າວສອນຢູ່ທີ່ໂຕເມືອງທ່າແຂກ ແຂວງຄຳມ່ວນ. ນີ້ຊິພາພີ່ນ້ອງເຮົາໄປເລາະທ່ຽວງານສະເຫຼີມສະຫຼອງພູຫີນໜາມໜໍ່ ເປັນມໍລະດົກໂລກ ແລ້ວກະງານວັນຮົກປົກປ້ອງໂຕເມືອງທ່າແຂກ ວັນທີ 21 ມີນາ ປີ 1946 ຫາວັນທີ 21 ມີນາ ປີ 2026 ຄົບຮອບ 80 ປີ ຈັດງານຢ່າງຍິ່ງໃຫຍ່ ເປັນງານລະດັບປະເທດພີ່ນ້ອງ. ມີການວາງສະແດງສິນຄ້າ ມີການສະແດງສິລະປະ ຈັດຢູ່ເຂດບ້ານໂພນສະອາດ ຫຼືວ່າແຖວຫຼັກ 4 ເມືອງທ່າແຂກ. ເມື່ອວັນທີ 19 ເພິ່ນກໍມີການແຫ່ພູຫີນໜາມໜໍ່ ເປັນມໍລະດົກໂລກພີ່ນ້ອງເອີຍ. ບັນຍາກາດທາງເຂົ້າງານພີ່ນ້ອງ ຄົນກຳລັງຫຼັ່ງໄຫຼກັນມາຕອນນີ້ເນາະ. ມື້ນີ້ເປັນມື້ທີ 3 ຂອງງານ ເພິ່ນເປີດວັນທີ 17 ຫາວັນທີ 21 ມີນາເດີເນາະ. ບັນດາທ່ານທີ່ຮັບໃຊ້ ເລາະເບິ່ງບັນຍາກາດຢູ່ຂ້າງໃນ ເພິ່ນຈັດຢູ່ສວນອະນຸສາວະລີທ່ານສຸພານຸວົງ ແຂວງຄຳມ່ວນ ແລະ ທົ່ວປະເທດເນາະ. ທ່ານໃດທີ່ວ່າຍັງບໍ່ທັນເສຍຄ່າທະບຽນຜ່ານ ພາຍໃນງານກໍມີບູດວາງສະແດງສິນຄ້າເນາະ ຫຼາກຫຼາຍຊະນິດ ມີບູດແຕ່ລະເມືອງ ຕ່າງແຂວງກໍມີເນາະ. ມີຫ້ອງນອນ, ຫ້ອງຮັບແຂກ, ຫ້ອງຄົ້ນຄວ້າ. ໃນໄລຍະສົງຄາມອັນດຸເດືອດທີ່ຜ່ານມາ ຈັກຢູ່ທາງໃດ. ອັນນີ້ຄືອະນຸສາວະລີທ່ານສຸພານຸວົງເນາະ ຈະແມ່ນຢູ່ໃນສະພາບ ເພິ່ນເປັນຜູ້ນຳພາໃນການຕໍ່ສູ້ປົກປ້ອງ ໃນເວລານັ້ນ ບັ້ນຮົບປົກປ້ອງຕົວເມືອງທ່າແຂກ ວັນທີ 21 ມີນາ ປີ 1946 ແນວລາວຮັກຊາດ ໂດຍມີທ່ານສຸພານຸວົງ ທ່ານສຸພານຸວົງ ລ້ວນແຕ່ໄດ້ຮັບຄະແນນສຽງສູງສຸດຢ່າງເປັນປະຫວັດສາດ. ພີ່ນ້ອງທີ່ມາທ່ຽວງານກໍພາກັນມາເຊລຟີ ມາຖ່າຍຮູບເນາະ. ຖືວ່າໄຊຊະນະຂອງແນວລາວຮັກຊາດແມ່ນເປັນໄພອັນຕະລາຍຕໍ່ພວກເຂົາ, ມັນຈຶ່ງມ້າງລັດຖະບານປະສົມຄັ້ງທີ 1. ຮອດວັນທີ 28 ກໍລະກົດ ປີ 1959 ພວກມັນໄດ້ປາບປາມຂະບວນ ການ ນີ້ແມ່ນເວທີສະແດງສິລະປະ ປິດລ້ອມກອງພັນທີ 1 ແລະ ກອງພັນທີ 2 ຂອງ ກຳລັງຈະມີສະແດງຟ້ອນ ຫວັງຈະດັບມອດກຳລັງການປະຕິວັດຢ່າງສິ້ນເຊີງ. ແຕ່ສະພາບການບໍ່ເປັນໄປຕາມທີ່ພວກມັນໄດ້ວາງໄວ້. ໃນຄືນວັນທີ 23 ພຶດສະພາ ປີ 1960 ພັນທີ 2 ທີ່ວຽງຈັນ ແລະ ໄດ້ແຕ່ງຕັ້ງເອົາເຈົ້າສຸວັນນະພູມມາເປັນນາຍົກ. ທ່ານສຸພານຸວົງໄດ້ຕາງໜ້າໃຫ້ສູນກາງແນວລາວຮັກຊາດ ອອກປະກາດຖະແຫຼງການສະໜັບສະໜູນແນວທາງສັນຕິພາບເປັນກາງ ຊົນຊາດຊົນເຜົ່າ ມີເວທີມວຍພ້ອມພີ່ນ້ອງເນາະ ມີການຊົກມວຍ. ໃນມື້ອັດກອງປະຊຸມນັ້ນ ທ່ານສຸພານຸວົງໄດ້ຂຶ້ນກ່າວຕໍ່ກອງປະຊຸມ ຕ້ອງຮັກປະຊາຊົນລາວທົ່ວປະເທດ ຈົ່ງຮັກແໜ້ນຄວາມສາມັກຄີ ຕ້ານຈັກກະພັດຜູ້ອົນທານ. ວັນທີ 24 ຫາວັນທີ 25 ເມສາ ມີການຟ້ອນສະແດງສິລະປະຈາກໂຮງຮຽນຕ່າງໆ ພາຍໃນເມືອງທ່າແຂກເນາະ. ໂຊນນີ້ເປັນໂຊນກອງບຸນເນາະ ເພິ່ນມີການເຮັດບຸນ ມີການຕັ້ງກອງບຸນພ້ອມພີ່ນ້ອງ ເພື່ອອຸທິດຫາບັນດາທ່ານຜູ້ນຳເນາະ ທີ່ເສຍສະຫຼະໃນການຕໍ່ສູ້ກູ້ຊາດຜ່ານມາ. ນັບແຕ່ນັ້ນເປັນຕົ້ນມາ ທ່ານ ທະວີ ວົງວິຈິດ ເລຂາທິການໃຫຍ່ຂອງແນວລາວຮັກຊາດ ຜູ້ຕາງໜ້າພິເສດທີ່ມີອຳນາດເຕັມຂອງທ່ານສຸພານຸວົງ ຄົນຫຼາຍຢູ່ພີ່ນ້ອງເອີຍ ກຳລັງທະຍອຍມາເລື້ອຍໆ. ຂຶ້ນກ່າວຕໍ່ກອງປະຊຸມເຖິງຂະບວນການຕໍ່ສູ້ອັນເປັນທຳຂອງປະຊາຊົນລາວ ຕ້ານການຮຸກຮານຂອງພວກຈັກກະພັດ ເຮືອຈຳລອງຂອງສະເດັດເຈົ້າສຸພານຸວົງ ທີ່ເພິ່ນໃຊ້ຂີ່ຂ້າມນ້ຳຂອງໄປທາງນະຄອນພະນົມ. ທ່ານສຸພາ ເປັນຕົ້ນ ແມ່ນມີອິດທິພົນຕໍ່ວົງເຊື້ອເຈົ້າ, ນາຍທຶນແຫ່ງຊາດ, ຂ້າລາຊະການ, ລູກທີມປະສົມການເມືອງແຫ່ງຊາດ ເຄື່ອນໄຫວ ມີເນື້ອໃນຄື ອັນນີ້ເປັນຮູບພາບ ຮູບແຕ້ມເນາະ ແລ້ວກໍຮູບຖ່າຍຂອງສະເດັດເຈົ້າສຸພານຸວົງ. ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງ ໄດ້ເອົາແນວຮົບອອກໜ້າ ໄດ້ຕາງໜ້າເຊີດຊູນ້ຳໃຈຮັກຊາດ ແລະ ເພື່ອກອງທັບ ເພື່ອປວງຊົນກ້າວຂຶ້ນ ກຳເອົາກາລະໂອກາດ ລໍເບິ່ງບູດງານຂອງແຕ່ລະພາກສ່ວນເນາະ. ວຽງຈັນ ສ້າງຄວາມຖືກຕ້ອງປອງດອງຊາດຄັ້ງທີ 3 ຢູ່ໃນທ່າແຮງສົມບູນ. ຮ້ານຂາຍເຂົ້າປຸ້ນກໍມີນີ້. ຫຼັງຈາກປະຊຸມແລ້ວກໍໄດ້ລົມກັບເພິ່ນ. ເຂົ້າປຸ້ນບູຮານ ຂະໜົມຫວານ. ເວລາກ່ອນຈະອອກວຽງໄຊມາໄດ້ມາວຽງຈັນ ເຮົາຈະໝາຍກໍຕ້ອງລົບລ້າງອຳນາດການປົກຄອງ ກັບຕ້ອງລົບລ້າງທະຫານ. ເປັນຕາແຊບ. ຄັນເຮົາບໍ່ລົບລ້າງອຳນາດການປົກຄອງ ກໍຕ້ອງລົບລ້າງ. ໂອ້ ຄັກໆໆ ເປັນຕາແຊບເລີຍ. ອັນນີ້ລະບ່ອນເຮົາຈະເຮັດໃຫ້ສົງຄາມມັນຍຸຕິຍາກ ແລ້ວເຮົາຈະປົດປ່ອຍປະເທດເຮົາມັນກໍຍາກ. ໄດ້ຂາຍດີບໍ່? ໂອ້ ກຳລັງອ້າຍນ້ອງທະຫານປົດປ່ອຍປະຊາຊົນລາວ ໄດ້ເຄື່ອນກຳລັງເຂົ້າສູ່ສອງຕົວເມືອງເປັນກາງ ຄື ຄົນມາກິນຫຼາຍພີ່ນ້ອງ. ໜ້າທີ່ໃນກຳລັງປະສົມສອງຝ່າຍເປັນຢ່າງ ຫຼວງວຽງຈັນ ແລະ ຫຼວງພະບາງ. ແຈ່ວປາແດກ ແມ່ພອນທິບ ປະທານແນວລາວຮັກຊາດ ຜູ້ທີ່ຈົງຮັກພັກດີຕໍ່ປະເທດຊາດ ທີ່ໄດ້ກັບຕ່າວຄືນບ້ານເກີດເມືອງນອນ ພາຍຫຼັງທີ່ໄດ້ພັດພາກຈາກໄປເປັນເວລາດົນນານສົມຄວນ. ໂດຍມີເຈົ້າສຸວັນນະພູມາ ພ້ອມດ້ວຍຄະນະຜູ້ຕາງໜ້າແນວລາວຮັກຊາດປະຈຳຢູ່ວຽງຈັນອອກຕ້ອນຮັບ. ສະບາຍດີ. ຂາຍຫຍັງແດ່? ໂອ້ ແບຣນຂອງຕົວເອງບໍ່? ທີ່ມາຕ້ອນຮັບ. ໂອ້ ເປັນຕາແນວແຊບເລີຍນີ້ ຂາຍໝ່ຳເນາະ. ເປັນຕາແຊບໄດ໋ ພໍໄດ້ຂາຍຢູ່ບໍ່? ທີ່ຫຼວງພະບາງ ອັນເປັນບ້ານເກີດຂອງເພິ່ນ ແຈ່ວກໍມີເນາະ. ໄດ້ມີໂອກາດຕ້ອນຮັບທ່ານສຸພານຸວົງ ແຈ່ວໜັງເຄັມແມ່ຄິ້ວ ໄດ້ຍ່າງຜ່ານທ່າມກາງຝູງຊົນ ມັນມາເດີ ທີ່ໄດ້ໄຫຼກັນມາຕ້ອນຮັບຢູ່ໜ້າຫ້ອງການແຂວງຫຼວງພະບາງ. ອັນນີ້ແມ່ນຫຍັງນີ້ ໝູຝອຍບໍ່? ທ່ານສຸພານຸວົງໄດ້ຖືເອົາເລີກງາມຍາມດີນີ້ ໂອ້ ໝູຝອຍ ຕໍ່ຂະບວນນັກຮຽນຮູ້ປັນຍາຊົນ ນັກສຶກສາ ສາມບາດຄ້ອນຍຸດທະສາດ ໄດ້ຮັບການເຜີຍແຜ່ໄປຢ່າງໄວວາ. ກຳລັງປະກອບອາວຸດປະຕິວັດ ກຳລັງມະຫາຊົນລຸກຮືຂຶ້ນ. ບູດຂອງເມືອງຫີນບູນ ມີກະຕິບເຂົ້າ ເມືອງຍົມມະລາດມີຜ້າແພເນາະ. ສຸພານຸວົງ ຍັງໄດ້ຖືກແຕ່ງຕັ້ງໃຫ້ເປັນປະທານສະພາປະຊາຊົນສູງສຸດ ເພື່ອປະຕິບັດໜ້າທີ່ຄົ້ນຄວ້າ. ບູດອາຫານກໍມີເນາະພີ່ນ້ອງ ຢູ່ທາງໂຊນນີ້. ທ່ານສຸພານຸວົງໄດ້ປະກາດສ້າງຕັ້ງປະເທດສາທາລະນະລັດປະຊາທິປະໄຕທີ່ຊົມເຊີຍຈາກເອົາໄຊຊະນະ ເດີນທາງ ບໍ່ໃຫ້ທ່ານຜິດຫວັງ ກົດຕິດຕາມ ກົດກະດິ່ງໄວ້ ພາທ່ຽວຕະຫຼາດຂອງປາອາຫານລາວ ພາເບິ່ງຜູ້ສາວຜູ້ບ່າວທົ່ວເມືອງລາວ ສອນອອນທົວກໍວອນທ່ານໃຫ້ແຮງໃຈ ຊ່ວຍກົດໄລ ກົດຕິດຕາມ ແລະ ກົດແຊ ພາພີ່ນ້ອງມາເບິ່ງບັນຍາກາດເລັກໆນ້ອຍໆເນາະ ງານສະເຫຼີມສະຫຼອງພູຫີນໜາມໜໍ່ ຂຶ້ນເປັນມໍລະດົກໂລກ ແລະ ງານລະລຶກເຖິງບັ້ນຮົບປ້ອງກັນຕົວເມືອງທ່າແຂກ ວັນທີ 21 ມີນາ ປີ 1946 ຄົບຮອບ 80 ປີເນາະ ເພິ່ນກໍມີການວາງສະແດງສິນຄ້າ ມີການສະແດງສິລະປະ ມີການຕັ້ງກອງບຸນເນາະ ຫຼືວ່າອຸທິດສ່ວນບຸນກຸສົນໄປຫາບັນດາທ່ານຜູ້ນຳເນາະ ທີ່ເພິ່ນເສຍສະຫຼະເລືອດເນື້ອໃນບັ້ນຮົບປ້ອງກັນຕົວເມືອງທ່າແຂກ. ຕອນກາງເວັນວັນທີ 19 ເນາະ ເພິ່ນກໍມີການແຫ່ພູຫີນໜາມໜໍ່ຫັ້ນລະ ແຫ່ປ້າຍເນາະພີ່ນ້ອງເອີຍ. ພູຫີນໜາມໜໍ່ເປັນມໍລະດົກໂລກ. ບັນຍາກາດຄ່ຳຄືນຢູ່ທີ່ຕົວເມືອງທ່າແຂກພີ່ນ້ອງ ສະຫວ່າງໄສວເນາະ ເພິ່ນໃສ່ດອກໄຟເຍືອງທາງໄປໝົດທຸກເສັ້ນທຸກສາຍທາງຢູ່ໃນຕົວເມືອງ. ເຂດນີ້ຍັງເປັນເຂດບ້ານໂພນສະອາດ ຫຼືວ່າຫຼັກ 4 ເຂດອະນຸສອນສະຖານຂອງທ່ານໄກສອນ ພົມວິຫານ. ມາສອດໃສ່ທາງໃຫຍ່ ທາງໄປຫຼັກ 2. ທາງເສັ້ນນີ້ເພິ່ນຫາກະປັບປຸງແລ້ວໃໝ່ໆ ພີ່ນ້ອງ ຂະຫຍາຍທາງເນາະ ແລ້ວກະໃສ່ດອກໄຟເຍືອງທາງຢູ່ກາງທາງ. ສອງຂ້າງທາງນີ້ກໍເຕັມໄປດ້ວຍຫ້າງຮ້ານຕ່າງໆ ພີ່ນ້ອງ. ເພິ່ນຂະຫຍາຍທາງໃໝ່ເປັນທາງຫົກເລນເລີຍ. ແຕ່ກີ້ເປັນທາງສີ່ເລນ ຈາກທາງສີ່ແຍກໄປມະຫາໄຊຫາວົງວຽນຫຼັກ 2. ມາເລາະງານກະບໍ່ຖືກມື້ເພິ່ນຊົກມວຍເນາະພີ່ນ້ອງ. ມື້ນີ້ເປັນວັນທີ 19 ເພິ່ນຊົກມວຍວັນທີ 21 ມື້ສຸດທ້າຍຂອງງານ. ແຕ່ວ່າການຟ້ອນສິລະປະແມ່ນຟ້ອນ ໜ້າຈະຟ້ອນທຸກມື້ ແຕ່ມື້ນີ້ກໍຟ້ອນ ແຕ່ວ່າບ່າວສອນເອົາກັບກ່ອນເນາະ. ມີພາລະກິດໜ້ອຍໜຶ່ງ. ເສຍດາຍບໍ່ໄດ້ມາຖ່າຍຕອນທີ່ເພິ່ນແຫ່ປ້າຍພູຫີນໜາມໜໍ່. ເພິ່ນແຫ່ຕັ້ງແຕ່ຕອນ 2 ໂມງ 3 ໂມງ ຕອນບ່າຍພີ່ນ້ອງເອີຍ. ຂ້າງໜ້ານີ້ຄືວົງວຽນຫຼັກ 2 ເນາະ ເປັນທາງສີ່ແຍກ. ລ້ຽວຂວາແມ່ນໄປທາງທ່າດ່ານ ໄປຊື່ແມ່ນໄປທາງພຸ້ນລະ ທາງມໍປາຍທ່າແຂກ. ລ້ຽວຊ້າຍແມ່ນລົງທາງສະຫວັນນະເຂດ. ມີນ້ຳພຸ ມີວົງວຽນຢູ່ໃຈກາງ. ເພິ່ນບໍ່ເປີດນ້ຳມື້ນີ້. ເສັ້ນທາງໄປທາງທ່າດ່ານພີ່ນ້ອງເອີຍ ແຈ້ງຄັກ ໃສ່ດອກໄຟເຍືອງທາງສອງຂ້າງທາງເລີຍ. ທາງ ທາງເບື້ອງຂວານີ້ເປັນບ້ານໂພນສະໜາມ ທາງເບື້ອງຊ້າຍມືເປັນບ້ານ ບ້ານຫຍັງວະ ລືມຊື່ແລ້ວພີ່ນ້ອງເອີຍ. ບ້ານນາບົງພີ່ນ້ອງເອີຍ ມັກຫຼົງໆລືມໆ ພີ່ນ້ອງ ບໍ່ຄືເກົ່າລະ. ໂອເຄເນາະພີ່ນ້ອງ ມາຮອດນີ້ ບ່າວສອນຂໍປິດຄລິບນີ້ໄວ້ສ່ຳນີ້ກ່ອນເດີເນາະ. ຄລິບໜ້າພົບກັນໃໝ່. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ສຳລັບຄລິບນີ້ ສະບາຍດີ.